ນີ້ກໍແມ່ນນີ້ ເອົາ ອັນນີ້ກໍຊື້ມາເບິດເລີຍນີ້ ພີ່ນ້ອງເອີຍ ນີ້ເນາະ. ອຶບ ແພັກໜຶ່ງເລີຍ ກິນແບບດົນໆໂລດເນາະ. ອຶບ ໄຂ່ລ້ຽງໄວ້ນອກກ່ອນເດີ. ນີ້ ອຶບ ແມ່ນໄປເລີຍພີ່ນ້ອງ. ເຂົ້າອີກ ໂອ້ ຮັບປືນ ກະສອບໃຫຍ່. ອຶບ ໄປແບບ ອຶບ ຮຶບ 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 ມີໝ່ອງຈັບ ສີ່ຄົນບັດນີ້ ເອົ້າ ເດີ ເດີ ຄ່ອຍເດີ ຄ່ອຍເດີ. ເຮັດ ອຶບ ໄປ ຄ່ອຍໆ ຄ່ອຍໆ ນີ້ເນາະ. ເອົາ ໃສ່ພີ່ນ້ອງ ອັນນີ້ເງິນສ່ວນທີ່ຊື້ເຂົ້າຊື້ຂອງນີ້ມັນເຫຼືອເດີລູກເດີ. ໂດຍ ພໍ່ເພິ່ນວ່າຄັນມັນເຫຼືອກໍເອົາໃຫ້ນ້ອງຕົ້ນກ້າ ເອົາໄວ້ໃຊ້ໄປໂຮງຮ່ຳໂຮງຮຽນເດີ ເພິ່ນວ່າ ພີ່ນ້ອງເອີຍເນາະ. ອ່ະ ໂດຍ ເນາະ ເຫຼືອຢູ່ 300,000 ກີບເດີ. ໂດຍ ພີ່ນ້ອງເອີຍເນາະ ໃຈເບົາຈັນຜູ້ແລ່ນເມື່ອຍ ລືມຢູ່. ແລະ ພີ່ນ້ອງເອີຍເນາະ ທາງລູກກະແລ່ນ ຊັ້ນຊິແລ່ນວຽກແລ່ນງານໃຫ້ກໍແລ່ນບໍ່ໄດ້ ຖ້າບໍ່ມີຜູ້ໃຫຍ່ໃຈດີເນາະ ຖ້າບໍ່ມີ ແມ່ນ ພໍ່ກັບແມ່ເພິ່ນຊື້ໃຫ້ເນາະ ທາງພວກເຮົາກໍບໍ່ມີເງິນບໍ່ມີຄຳທີ່ຈະຊື້ມາໃຫ້ດອກເນາະ. ໂດຍ ອັນນີ້ກໍຕ້ອງຂໍຂອບອົກຂອບໃຈເນາະ ພາກັນຍົກມືຂຶ້ນເດີເນາະ ຂອບໃຈທາງແມ່ສີສະຫວັນເດີເນາະ ກັບພໍ່ ພີ່ນ້ອງເອີຍເນາະ ໃຫ້ຊຸມເຈົ້າຢູ່ດີມີແຮງເນາະ ຂໍໃຫ້ເປັນທານທິບທານແກ້ວເດີເນາະ ທານໄປແລ້ວໃຫ້ໄຫຼຄືນຫາພໍ່ກັບແມ່ຄືເກົ່າ ທານມື້ເຊົ້າໃຫ້ໄຫຼເຂົ້າມື້ແລງເນາະ ທານໄປແລ້ວກໍຢ່າໃຫ້ວົກເປັນຫາດ ຢ່າໃຫ້ຂາດເປັນວັງ ເພິ່ນວ່າເນາະ. ຄິດສິ່ງໃດກໍໃຫ້ສົມດັ່ງໃຈປາດຖະໜາເດີແມ່ເດີ ຢູ່ດີມີແຮງເບິດສູ່ຄູ່ສູ່ຄົນເດີເນາະ ຜູ້ທີ່ເບິ່ງຊົມນຳເດີ. ອ່ະເນາະ ໂຕ ພີ່ນ້ອງເອີຍເນາະ ກະເຂົ້າຂອງມື້ນີ້ເນາະ ເຕັມຫຼັງລົດຄືເກົ່າ ພີ່ນ້ອງເອີຍເນາະ. ໂທ້ ທັງນ້ຳ ທັງເຂົ້າ ທັງເຄື່ອງຢູ່ຂອງກິນ ພີ່ນ້ອງເອີຍເນາະ. ເຂົ້າຕົ້ມ ເຂົ້າໜົມ ນົມໄຂ່ເນາະ ເຕັມຫຼັງລົດມື້ນີ້ ພີ່ນ້ອງເອີຍເນາະ. ເປັນຄອບຄົວໃດເດ້ຜູ້ໂຊກດີມື້ນີ້ ພີ່ນ້ອງເອີຍເນາະ. ຄືຊິແມ່ນບ້ານງາມໆຫຼັງນີ້ແຫຼະຊະນີ້ ພີ່ນ້ອງເອີຍເນາະ. ພີ່ ນ້ອງຕົ້ນກ້າ ພີ່ນ້ອງເອີຍເນາະ. ສະບາຍດີເນາະ ສະບາຍດີພໍ່ຕູ້ ສະບາຍດີ ພີ່ນ້ອງເອີຍເນາະ ສະບາຍດີເນາະ. ໂອ້ ເຮັດຫຍັງເນາະນີ້ເນາະ ເຮັດຫຍັງຢູ່ເດ້? ປອກໜໍ່ໄມ້ຕົ້ນກ້າ ມາແຕ່ຫາ ມາແຕ່ຫາໜໍ່ໄມ້ ບໍ່ ໄປ ຫາໜໍ່ໄມ້ກໍເປັນບໍ່ເຈົ້າກໍໄດ້? ກໍເປັນຢູ່. ໂອ້ ໄປ ຫາຢູ່ສວນ. ແມ່ຕູ້ບໍ່ເຫັນຮຸ່ງເລີຍ ໄປຫາໄດ້ໜ້ອຍໜຶ່ງ ຈະໄປວ່າເອົາຫາໄດ້ໜ້ອຍໜຶ່ງ ບໍ່ເຫັນຮຸ່ງ ເພາະວ່າ ໃສ ເບິ່ງຢູ່ຫັ້ນ ເບິ່ງຢູ່ ເບິ່ງຢູ່ເນາະ. ໂອ້ຍ ອັນນີ້ບໍ່ຊິເຮັດກິນທ່ຽງນະ? ໂດຍ ເອີຍ ຊິພໍກິນຢູ່ບໍ່ນີ້? ເດ້ ຕົ້ມແດ່ຢູ່ຫັ້ນ ແມ່ຕູ້ໄປຫາກ່ອນ ເພິ່ນໄປຫາຕຳ ນັ່ງຢູ່ຕະລຸ່ມຕະລ່າງເຢັນຊ້ຳເນາະ ພີ່ນ້ອງເອີຍເນາະ. ເຢັນໆ ພີ່ນ້ອງເອີຍ ເພາະວ່າມີຮົ່ມຕົ້ນໝາກລຳໄຍຢູ່ຂ້າງໆເນາະ ແລ້ວກະຢູ່ຕະລຸ່ມຕະລ່າງ. ໂອ້ ຂາດແຕ່ບໍ່ມີຕຽງເນາະ ບໍ່ມີຕຽງນັ່ງ ຖ້າມີຕຽງນັ່ງຢູ່ຄັກແລ້ວນີ້. ໂອ້ ເພິ່ນເຮັດຕຽງກັນຢູ່ພຸ້ນບໍ່? ຢູ່ຕັງອີ້ນັ່ງຢູ່ກົກໄມ້ພຸ້ນ ພີ່ນ້ອງເອີຍເນາະ. ໄດ້ຢູ່ ໄດ້ຢູ່ ວ່າຊັ້ນຊະ ທາງນັ້ນກໍໄດ້. ເອົາເນາະ ກ່ອນອື່ນພີ່ນ້ອງເນາະ ທາງບ່າວຈັນເດີພີ່ນ້ອງເດີ ມາເປັນສະພານບຸນໃຫ້ທາງເອື້ອຍອ້າຍໃຈດີຄືເກົ່າເນາະ ພໍ່ກັບແມ່ຂອງເຈົ້າຫັ້ນແຫຼະພີ່ນ້ອງເອີຍເນາະ. ກ່ອນອື່ນກໍຕ້ອງຂໍຂອບມົກຂອບໃຈ ຂອບພະຄຸນເດີເນາະ ທາງແມ່ສີສະຫວັນ ພີ່ນ້ອງເອີຍເນາະ. ສີສະຫວັນຫຍັງ? ສີສະຫວັນ ສຸລິຍະໄທ. ຈື່ໄດ້ພີ່ນ້ອງເອີຍ ເພິ່ນກໍຈື່ຊື່ແມ່ລາວເນາະ. ໂອເຄພີ່ນ້ອງເອີຍເນາະ ມາລຸ້ນເບິ່ງເນາະ ມີຫຍັງແດ່ນຳຫັ້ນພີ່ນ້ອງເອີຍ. ເອົາຂຶ້ນເທິງເຮືອນເລີຍບໍ່? ເອົາຂຶ້ນເທິງເຮືອນເລີຍເນາະ. ໂດຍ ໂອເຄພີ່ນ້ອງເອີຍ ມາເນາະ ທັງນ້ຳທັງຫຍັງເດ້ນີ້ພີ່ນ້ອງເອີຍເນາະ. ເອົາ ຄົນໆເນາະ. ນີ້ ເອົາໂລດປະຕູ ແມ່ນມາເລີຍເນາະ ນ້ຳກໍແມ່ນ. ໄປຫິ້ວເອົາເຂົ້າ ອັນນັ້ນເຂົ້າອັນເຈົ້າ ດຽວບ່າວຈັນຊິຂຶ້ນໄປອັນບອກອີກພີ່ນ້ອງ. ເອົາລະ ໂຕຈັບກ້ອງໃຫ້ລາວບ່າວນີ້ ເອົາ ລາວບ່າວຊິຂຶ້ນໄປເກັບໃຫ້. ຈຳທ່ຽງໆເດີ ຈຳທ່ຽງໆເດີ. ເປັນບໍ່ນີ້ເຮີ? ເປັນຢູ່ບໍ່? ໂອເຄ ເຫັນຊັ້ນເດີ ໂອເຄ ເຫັນລາວບ່າວບໍ່? ໂອ້ ເຫັນຢູ່ເນາະ. ໂອ້ ຍ ເອົານ້ຳ ນີ້ ເອົາໂລດໄປຕູ້ ເອົານ້ຳດື່ມ ນີ້ ມານ້ອງນ້ຳ ມາ ໂອ້ຍ ຊ່ອຍກັນ ຊ່ອຍກັນ ນີ້ກະແມ່ນນີ້ ເອົາ ອັນນີ້ກະຊື້ມາເບິດເລີຍນີ້ ພີ່ນ້ອງເອີຍ ນີ້ເນາະ ແພັກໜຶ່ງເລີຍ ກິນແບບດົນໆໂລດເນາະ ໄຂ່ລ້ຽງໄວ້ນອກກ່ອນເດີ ນີ້ ແມ່ນໄປເລີຍນີ້ ພີ່ນ້ອງເອີຍ ເຂົ້າອີກ ໂອ້ ຮັບປືນ ກະສອບໃຫຍ່ ມາ ແດດແຮງມື້ນີ້ ເນາະ ໂດຍ ແດດຮ້ອນອີ່ຫຼີມື້ນີ້ ຮ້ອນ ເອົາຂຶ້ນ ເອົາຂຶ້ນ ຊ່ອຍກັນ ຊ່ອຍກັນ ໄຂ່ສາມແຕະ ພີ່ນ້ອງເອີຍເນາະ ຫຍັບຫຼາໂຕນະ ຢູ່ໄດ້ໜັກແທ້ບາດນີ້ ພີ່ນ້ອງເອີຍເນາະ ເຮັດທີ່ໃດບາດນີ້ເນາະ ມາລຸມບໍ່ ລຸມສີ່ຄົນບໍ່ ມາຄົນລະສົ້ນ ຄົນລະສົ້ນ ໄດ້ບໍ່ ສອງຄົນໄດ້ບໍ່ ເອົາສອງ ເອົາ ນ້ອງຕົ້ນກ້າເພິ່ນແຂງແຮງແຫຼະ ພີ່ນ້ອງເອີຍ ເດີ ໄປ ໄປ ສີ່ຄົນບາດນີ້ ເອົ້າ ເດີ ເດີ ຄ່ອຍເດີ ຄ່ອຍເດີ ເຮັດ ໄປ ຄ່ອຍໆ ຄ່ອຍໆ ພີ່ນ້ອງເອີຍ ເອົາແມ່ຕູ້ຂຶ້ນມານັ່ງເທິງກ່ອນບາດນີ້ເນາະ ຂຶ້ນມາເທິງກ່ອນ ມາເທິງກ່ອນ ຂອບໃຈທາງນ້ອງນ້ຳຫຼາຍໆເດີ ເຮັດຫຍັງກິນ ເຮັດຫຍັງກິນຢູ່ເຮືອນເຈົ້າ? ເກືອກະອັນ ໂອ້ ກິນລູກຜັກຄືເກົ່າ ໂດຍ ລູກຜັກນາ ພີ່ນ້ອງເອີຍເນາະ ເອົາໄດ້ຈັ່ງມາແບ່ງເອົາອັນປາປອງນຳ ມັນວ່ານ້ອງຕົ້ນກ້າເດີເນາະ ກິນນຳກັນ ກິນນຳກັນເນາະ ນັ່ງ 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 ອ້າວ ມາ ບາດນີ້ພີ່ນ້ອງເອີຍ ທັງນ້ຳ ທັງໃນ ທັງອີ່ສັງອີ່ຢານີ້ ພີ່ນ້ອງເອີຍເນາະ ນ້ຳ 10 ແພັກ ດຽວອັນຖ່າຍຮູບໃຫ້ອ້າຍເພິ່ນເບິ່ງກ່ອນເນາະ ນີ້ເນາະ ຊິແມ່ນອ້າຍເພິ່ນເຫັນຊຸມເຈົ້າກິນນ້ຳບໍ່ສະອາດເນາະ ໂດຍ ເພິ່ນກໍເລີຍຊື້ນ້ຳສະອາດມາໃຫ້ມື້ນີ້ ພີ່ນ້ອງເອີຍ ໂດຍ ໂອ້ ມັນມຸມບໍ່ຢາກເຫັນປານໃດເນາະ ເອົາແບບຊີ້ກໍແລ້ວກັນ ນີ້ ເອົາ ແບບຊີ້ແລ້ວກັນເນາະ ອັນນີ້ປາປອງ ເປັນຫວັດພີ່ນ້ອງເອີຍ ໂດຍ ສຸດເລັ່ງ ບາດນີ້ເຕັມເຮືອນພີ່ນ້ອງ ເປີດຮ້ານຄ້າໃຫ້ນ້ອງຕົ້ນກ້າບໍ່ ອັນນີ້ເນາະ ຈະເປີດຮ້ານຄ້າໃຫ້ຕົ້ນກ້າຂາຍຂອງປະຈັກ ອັນນີ້ພີ່ນ້ອງເອີຍເນາະ ໂຫ ມຸມກ້ອງຂ້ອຍຈົນບໍ່ເບິດ ລອງເບິ່ງຕົວນີ້ອີກກ່ອນ ນີ້ເນາະ ອໍ ທິໂທ ອັນນີ້ພີ່ນ້ອງເອີຍ ອີຫຍັງກໍບ້ານເຈົ້າເອີ້ນນີ້? ຕຽວ ຕຽວເນາະ ຕຽວ ເປັດແລ້ວໝໍນ້ອຍເນາະ ຕຽວເນາະ ຖົງບັກໃຫຍ່ພີ່ນ້ອງເອີຍ ຊື້ມາປູກກໍໄດ້ເດ້ເນາະແມ່ເນາະ ແມ່ນ ເອົາໃນມັນປູກເດີ ກິນແລ້ວເອົາໃນມັນປູກເອົາ ພີ່ນ້ອງເອີຍ ບໍ່ຢາກໄດ້ແມ່ປູກ ຫາກບໍ່ແພ້ນ້ຳລູກເອີຍ ບໍ່ມີນ້ຳຢ່າວ່າ ນ້ຳຫົດມັນບໍ່ໄຫວເນາະ ບໍ່ໄຫວນ້ຳ ຊິຫາບມັນກໍບໍ່ໄຫວເດ້ເນາະ ໂອ້ຍ ພີ່ນ້ອງເອີຍ ຜູ້ໃຫຍ່ໃຈດີເພິ່ນຊ່ອຍກໍໄດ້ຊ່ອຍນ້ຳ ຢາກໄດ້ນ້ຳ ໂອ້ ຢາກໄດ້ຫ້ອງນ້ຳ ຢາກໄດ້ໄຟ ເນາະ ເອົາ ພີ່ນ້ອງເອີຍເນາະ ອັນນີ້ເພິ່ນຊ່ອຍຂອງຢູ່ຂອງກິນກ່ອນເນາະ ເບິ່ງກ່ອນ ຄັນໄດ້ນະ ໄດ້ຜັກຫຍ້າ ໄດ້ນຳ ປູກໝາກມ່ວງ ໝາກມ່ວງ ໝາກມີ ໝາກມີ ໝາກລຳໄຍ ຄົບເບິດພີ່ນ້ອງເອີຍເນາະ ປູກໝົດບ້ານເລີຍແຫຼະ. ຄັນມີນ້ຳ ນີ້ແຫຼະພີ່ນ້ອງເນາະ ນ້ຳກະແພງກະດອກ ໂດຍ ມັນມີນ້ຳປະປາເຂົ້າມາໄຄຢູ່ເນາະ. ໂອ້ ໄຄ ອັນນີ້ນ້ຳປະປາກະເຂົ້າບໍ່ຮອດ ນ້ຳປະປາບໍ່ຮອດເດ້ ຊິເຈາະນ້ຳບາດານນີ້ ໂອ້ ແພງພີ່ນ້ອງເອີຍ. ໂດຍ ແພງແຮງ ແພງອີ່ຫຼີ 20 ລ້ານເນາະ. ເຈາະໃຫ້ບ້ານອັນໜອງຫົວເພິ່ນ ຢູ່ບ້ານແກ້ງທອງນີ້ພີ່ນ້ອງເອີຍເນາະ. ປາດຕິໂທ ໜັກອີ່ຫຼີ. ແມ່ນີ້ແຮງ ແລ້ວລູກເອີຍ ບໍ່ມີໄຟ ກາງຄືນກໍມືດຕຶບ. ອາໄສແຕ່ໂຄມນີ້ແຫຼະລູກເອີຍ. ເນາະ ອາໄສໂຄມນີ້ແຫຼະ. ໂອ້ ສາຍໜັກສາຍເບົາ ເຮັດຈັ່ງໃດຊະພີ່ນ້ອງເອີຍ. ກິນເຂົ້າກິນນ້ຳກໍໃຊ້ໂຄມ ຄ່ອຍເປັນຄ່ອຍໄປກ່ອນເນາະພໍ່ເນາະ. ໂດຍ ນ້ອງຕົ້ນກ້າໃຫຍ່ຫາເງິນນຳຫຼ້າເດີ. ໂດຍ ຫາເງິນເອົາເຂົ້າໄພໃຫ້ພໍ່ເນາະ. ເຂົ້າໄພກໍຊາບໍ່ຈັນເຂົ້າຢູ່ບ້ານສະແລວພີ່ນ້ອງເອີຍເນາະ 8 ລ້ານ 5 ໂອ້ ເນາະ ເຂົ້າໄຟ. ໂດຍ 8 ລ້ານ 5 ແສນກີບເນາະ ລວມທັງເສົາທັງສາຍ ກົງຕັກກົງເຕີ ພີ່ນ້ອງເອີຍ 8 ລ້ານກີບເນາະ 8 ລ້ານ 5 ແສນ ໂດຍ ກໍປະມານ 400 ຫຼຽນເນາະ ປະມານ 400 ພຸ້ນແຫຼະພີ່ນ້ອງເອີຍເນາະ. ກະ ໂອ້ຍ ພີ່ນ້ອງເອີຍ ແພງເນາະພໍ່ເນາະ. ຕົ້ນກ້າແລະຫາເງິນເດີລູກເດີ. ໂດຍ ຕົ້ນກ້າຊິໄປຮຽນ ໄປຮຽນ ແມ່ປ້າເພິ່ນກັບພໍ່ລຸງເພິ່ນຢູ່ເນາະ ວຽງອີກເພິ່ນວ່າ. ໂອ້ ຊິໄປຮຽນຢູ່ວຽງພຸ້ນ ຢູ່ນີ້ໄດ້ ຄັນແລ້ວຈົບນີ້ໄດ້. ຄຳວ່າຈົບຢູ່ນີ້ບໍ່? ໂດຍ ຮຽນຈົບຢູ່ນີ້ແຫຼະ ຊິໄປຮຽນຢູ່ວຽງບາດນີ້. ຢູ່ວຽງ ເພິ່ນເອົາໄປພຸ້ນແຫຼະ ຜູ້ໃຫຍ່ໃຈດີເພິ່ນເອົາໄປພຸ້ນແລ້ວ. ໄດ້ນ້ຳ ແລ້ວກໍໄດ້ຫ້ອງນ້ຳ ແລ້ວກໍໄດ້ໄຟ ແລ້ວຢູ່ສອງຕູ້ນັ້ນແຫຼະຢູ່ເຮືອນ. ຫຼານສອງຄົນນີ້ແຫຼະ. ເອົາ ພີ່ນ້ອງເອີຍເນາະ ໂອ້ ເຕັມຫຼັງເຮືອນ ມື້ນີ້ເຄື່ອງຢູ່ຂອງກິນ ພີ່ນ້ອງເອີຍເນາະ. ເອົາ ເບິ່ງກ່ອນເນາະ ມີຫຍັງແດ່ນີ້ ເບິ່ງນຳກັນກ່ອນນີ້ ພີ່ນ້ອງເອີຍ. ໂດຍ ເບິ່ງກ່ອນເດີ ນ້ຳເນາະ ອັນນີ້ນ້ຳເນາະ ນ້ຳ 10 ແພັກ ໂດຍ ນີ້ພີ່ນ້ອງເອີຍເນາະ ນ້ຳດື່ມເນາະ ນ້ຳອັນນ່າ ອີຫຍັງອັນນີ້ພີ່ນ້ອງເອີຍ ນ້ຳຕາດສະໄຄບໍ່? ໂອ້ ນ້ຳຊິແມ່ນນ້ຳຢູ່ເຂດນີ້ເນາະ. ໂດຍ ຕາດສະໄຄຢູ່ທາງໃດພໍ່? ຕາດສະໂຄຍບໍ່? ໂອ້ ຕາດສະໂຄຍ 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 ຢູ່ທາງໃດຕາດສະໂຄຍ? ເດ້ ເຊບັງຫຽງ ທາງເຄວິນ ເຊບັງຫຽງນັ້ນເດ້. ອໍ ຢູ່ຕະຫຼາດອັນເຊໂປນນີ້ບໍ່? ໂດຍ ຕາດສະໂຄຍຢູ່ນີ້ຊະເນາະ. ໂດຍ ໂອ້ ຢູ່ໃກ້ໆນີ້ໂຮງງານເພິ່ນຊະນີ້ພີ່ນ້ອງເອີຍເນາະ. 10 ແພັກເນາະ ອ້າຍເພິ່ນວ່າຊື້ນ້ຳໄປໃຫ້ຕົ້ນກ້າເດີ ເພິ່ນວ່າພີ່ນ້ອງເອີຍ. ແລ້ວກໍມາມ່າເນາະ ສອງແກັດ ພີ່ນ້ອງເອີຍເນາະ ມີທັງມາມ່າຫວຽດ ແລ້ວກໍມາມ່າໄທ ປະສົມກັນເດີຫຳເດີ. ໂດຍ ເນາະ ແລ້ວກໍໄຂ່ເນາະ ສາມແຕະ ໄຂ່ນີ້ພີ່ນ້ອງເອີຍເນາະ ໄຂ່ສາມແຕະ ແລ້ວກໍນົມແພັກໜຶ່ງພີ່ນ້ອງເອີຍ. ແລ້ວກໍມິກກີ້ ນ້ຳປາ ນ້ຳມັນພືດເນາະ ປາແດກພີ່ນ້ອງເອີຍ ແລ້ວກໍແປ້ງນົວ ເກືອເນາະ ໝາກພິກ ເຂົ້າໜົມພີ່ນ້ອງເອີຍ ແລ້ວກໍປາກະປ໋ອງ ປາຕິດຄຸກເນາະ ສອງແກັດ ອັນນັ້ນ ສອງແພັກ ອັນນັ້ນກໍພີ່ນ້ອງເອີຍເນາະ 20 ອັນ. ໂອ້ ກິນໄດ້ດົນຫຼາຍເຕີບເດ້ນີ້ພີ່ນ້ອງເອີຍເນາະ ເປັນກຸ້ມເປັນເດືອນບໍ່ຈັກນີ້ເນາະ. ໂອ້ຍ ແກງໃສ່ຜັກໃສ່ຫຍ້າໃສ່ ຍອມເອົາຍອມກິນນີ້ແຫຼະພີ່ນ້ອງເອີຍເນາະ. ເພິ່ນມອບທຶນມອບຮອນໃຫ້ໃນການຢູ່ການກິນພີ່ນ້ອງເອີຍ ແລ້ວກໍເຂົ້າເນາະ ໂດຍ ເຂົ້າສານພີ່ນ້ອງເອີຍ 50 ກິໂລ ເປັນເຂົ້າໜຽວເດີໂຕນີ້ເດີ. ໂດຍ ແລ້ວກະໂຕນີ້ຢູ່ທາງຊ້າຍມືສຸດນີ້ເປັນເຂົ້າ ໂອ້ ຈາກ ໂອ້ ເຂົ້າຝັ່ງໄທຄືກັນເດ້ນີ້ພີ່ນ້ອງເອີຍ ບາງກອກເນາະ. ເປັນເຂົ້າຫອມມະລິເນາະ ເຂົ້າອັນເຈົ້າໂຕນີ້ເດ້ແມ່. ໂດຍ ເອົາໄວ້ຫຸງກິນກັບແກງໜໍ່ມົງໜໍ່ໄມ້ ໂຕນີ້ຫຸງເອົາໂຕນີ້. ແມ່ນ ຢ່າເອົາໄປໜຶ້ງເດ້ເດີ. ໜຶ້ງກໍໄດ້ ໜຶ້ງກໍໄດ້ ໜຶ້ງກໍໄດ້ເນາະ. ໂດຍ ແມ່ໜຶ້ງມື້ເຊົ້ານີ້ຍັງອັນໜ້ອຍໜຶ່ງຫະ ແມ່ໜຶ້ງເອົາ ໜຶ້ງແຮງແຊບເນາະ. ໂດຍ ຂາວງາມພີ່ນ້ອງເອີຍ ເປັນເຂົ້າຢ່າງດີເລີຍ ເຂົ້າໄທເລີຍນີ້ພີ່ນ້ອງເອີຍເນາະ. ນີ້ຊື້ມາໃຫ້ ອັນນີ້ນັ້ນ 5 ໂລ ໂດຍ ພີ່ນ້ອງເອີຍເນາະ 5 ຫຼືວ່າ 10 ນີ້ແຫຼະເນາະ. ຖົງໜຶ່ງ 150,000 ເນາະ ຖົງລະ 200,000 ພີ່ນ້ອງຕີໄປເນາະ ເພາະວ່າແພງຄູ່ມື້ນີ້ ໂອ້ ແມ່ນ ແພງ ນັບມື້ນັບຂຶ້ນ ເຄື່ອງ ຂອງນີ້ຂຶ້ນເບິດທຸກຢ່າງ. ມື້ກ່ອນຊື້ໄດ້ແສນ ແສນຫ້າເນາະ ອັນນີ້ 200,000 ອັນໜຶ່ງນີ້ພີ່ນ້ອງເອີຍເນາະ ແພງອີ່ຫຼີ. ໂອ້ ນ້ຳມັນລົດກໍຂຶ້ນ. ນ້ຳມັນລົດກໍເບິດອີກແລ້ວພີ່ນ້ອງເອີຍ ເຕີມມື້ນັ້ນ ໂອ້ຍເນາະ ເຕີມ ເພາະວ່າເຕີມຫຼາຍກໍໄດ້ໜ້ອຍເນາະ. ໂດຍ ນ້ຳມັນແພງຂະໜາດພີ່ນ້ອງເອີຍ ນ້ຳມັນລິດລະ 35 ພຸ້ນ. ແມ່ນເນາະ ແພງ ລິດລະ 35,000 ລົດລະບ່າວນີ້. ກໍເລີຍ ຕະກີ້ເພິ່ນວ່າຊິເອີ້ນໃຊ້ບ່າວເຄີຍຫຼ້າເນາະ ບ່າວເຜິ້ງ. ໂດຍ ແຕ່ວ່າບ່າວເຜິ້ງເພິ່ນບໍ່ໄດ້ມາພີ່ນ້ອງເອີຍເນາະ ເຄາະຮ້າຍ ໂດຍ ລົດລົ້ມຢູ່ບ້ານພຸ້ນເນາະ. ອໍ ກະໂຕອັນປອກເປືອກເບິດເນາະ. ຄິດຮອດເພິ່ນ ຄິດຮອດຫຼານ. ບໍ່ໄດ້ອັນຕິດຕໍ່ໂທຫາລາວບໍ່ພີ່ນ້ອງເອີຍເນາະ? ນ້ອງຕົ້ນກ້າມີເຟສລາວບໍ່? ມີບໍ່? ບໍ່ໄດ້ມີ ເພາະວ່າເຟສໃໝ່ ເຟສອັນນັ້ນລະມັນເດ້ງອອກຕະຫຼອດ ກໍເລີຍ ຕ້ອງເຮັດສ້າງໃໝ່ບາດນີ້. ໂດຍ. ນັ້ນແຫຼະ ບໍ່ໄດ້ໂທ ເພິ່ນກໍບໍ່ໄດ້ໂທ ຍັງບໍ່ໄດ້ອັນນັ້ນ ບໍ່ໄດ້ເປັນຫຍັງຫຼາຍດອກພີ່ນ້ອງ ຍ່າງຂີ້ໝາເນາະ. ລຸ້ນຍ່າງຂີ້ໝາເລີຍ ບ່າວເຜິ້ງກໍໄດ້ພີ່ນ້ອງເອີຍ ກະໂຕເປືອກປອກເບິດໜ້າຕາເພິ່ນເນາະ. ອໍ ລົດລົ້ມພີ່ນ້ອງເອີຍ. ຂີ່ລົດໄວ. ໂອ້ ຂີ່ລົດໄວ. ລະມັດລະວັງເດີ ເຈົ້າກະເນາະ ນ້ອງຕົ້ນກ້າເດີ ຫຳເດີ. ໂດຍ. ໄປໂຮງຮ່ຳໂຮງຮຽນ ໄປດິນໄປຫົວນຳໝູ່ນຳຄູ່ ກະຄ່ອຍຂັບຄ່ອຍຂີ່ເນາະ ຄ່ອຍລະມັດລະວັງ ອັນຕະລາຍ. ບໍ່ເຫັນບໍ່ວ່າເຜິ້ງເພິ່ນແຊ້ມແທ້ໆ ກໍຍັງລົ້ມເນາະ. ໂອ້ ມັນຍັງລົ້ມໄວ ມັນໄວເດ້ ເອົາບໍ່ທັນແຫຼະ. ຈັກເປັນຈັ່ງໃດ ຍັງບໍ່ໄດ້ໂທຕິດຕາມເບິ່ງ. ຄ່ອຍມາກໍຮອດ. ດຽວຊິ ຍ່າງຕີນກໍຍັງໃຫ້ຮອດຢູ່. ຊິຕິດຕາມໂທຫາເບິ່ງພີ່ນ້ອງເອີຍເນາະ. ໂດຍ ອ້າວ ແລ້ວກໍຍັງເຫຼືອຢູ່ເນາະ ເງິນເພິ່ນສົ່ງມາໃຫ້ພີ່ນ້ອງ ຍັງເຫຼືອເງິນຢູ່. ດຽວດາບ່າວຊິເອົາເງິນໄວ້ໃຫ້ເຈົ້າເລີຍເນາະ ພໍໄດ້ຊື້ກິນພີ່ນ້ອງເອີຍ ຊື້ຢາກຢູ່ໃນໂຮງຮ່ຳໂຮງຮຽນເນາະ. ໂດຍ. ຫຼັງຈາກຊື້ເຂົ້າຊື້ຂອງໄປແລ້ວ ກໍເຫຼືອເງິນຢູ່ສ່ຳນີ້ບາດນີ້ພີ່ນ້ອງເອີຍເນາະ. ຮ້ອນເນາະ. ຮ້ອນ. ເນາະ ພີ່ນ້ອງ ເອົາສຽນມາທາງນີ້ກ່ອນບາດນີ້. ຂໍອະນຸຍາດເດີພີ່ນ້ອງເດີເນາະ ພາບກໍຊິມົວໆແດ່ ເພາະວ່າມາຄົນດຽວເນາະ. ອັນນີ້ ເບິ່ງກ່ອນ ຫຍັບເຂົ້າມາພີ້ອີກແດ່ ຫຍັບເຂົ້າມາພີ້ອີກແດ່ ຫຍັບເຂົ້າມາໃກ້ໆຂອງແດ່. ນີ້ໂອເຄ ໂອ້ຍ ນີ້ພີ່ນ້ອງເອີຍເນາະ ເພິ່ນໃຫ້ນັ່ງລຽງລາຍເນາະ ຫຼານມີແຕ່ຫຼານຊາຍທັງນັ້ນເລີຍ. ໂດຍ. ເນາະ ສ່ຳຊິໄດ້ລູກໃພ້ແລ້ວນີ້ພີ່ນ້ອງເອີຍເນາະ. ທ້າວຫຍັງຫັ້ນນະ? ທິດ. ທ້າວທິດ. ຄັນເພິ່ນນີ້ໄປແລ້ວ ເຂົ້າຊ່ອງນີ້ແຫຼະ. ຕົວນີ້ນະທິດ. ທ້າວທິດ ທ້າວ ຄືນກໍເງິນກໍນອນ ເພັດ ນີ້ເດ້. ໂດຍ. ທ້າວພິດ ທ້າວທິດ ທ້າວພິດເນາະ. ໂດຍ. ຕົ້ນກ້າພີ່ນ້ອງເອີຍເນາະ. ປາໂທ້ ເອົາລູກໃພ້ມາຂຶ້ນເຮືອນນີ້ເຕັມໝົດເລີຍນີ້ພີ່ນ້ອງເນາະ. ເຕັມໝົດເລີຍ. ຊິໄດ້ເຮັດຫຼັງໃໝ່ອີກຕິ. ມີແຕ່ໃພ້ທັງນັ້ນເລີຍມານີ້ເນາະ ເພາະວ່າຄົນທາງນີ້ເພິ່ນເອົາເມຍມາເຮືອນເນາະ. ສ່ວນໜ້ອຍຊິໄປຢູ່ນຳເມຍໜ້ອຍໄດ້ ຄົນໜ້ອຍຄົນເນາະ ພໍ່ເນາະ. ໂດຍ. ສ່ວນຫຼາຍນີ້ເພິ່ນເອົາມາພີ້ຢູ່ພີ້ ພີ່ນ້ອງ. ມາເຮືອນໝົດ. ມາເຮືອນໝົດເນາະ. ມີແຕ່ຜູ້ຊາຍເນາະ. ໂດຍ. ເອົາ ຊະພີ່ນ້ອງ ອັນນີ້ເງິນສ່ວນທີ່ຊື້ເຂົ້າຊື້ຂອງນີ້ມັນເຫຼືອເດີລູກເດີ. ໂດຍ. ພໍ່ເພິ່ນວ່າຄັນມັນເຫຼືອກໍເອົາໃຫ້ນ້ອງຕົ້ນກ້າ ເອົາໄວ້ໃຊ້ໄປໂຮງຮ່ຳໂຮງຮຽນເດີ ເພິ່ນວ່າ ພີ່ນ້ອງເອີຍເນາະ. ອ່ະ ໂດຍ ເນາະ ເຫຼືອຢູ່ 300,000 ກີບເດີ. ໂດຍ ພີ່ນ້ອງເອີຍເນາະ. ຖ່າຍຮູບ ຖ່າຍຮູບນຳກັນກ່ອນ. ໂດຍ ນົບມື ນົບມື ນົບມືເບິດທຸກຄົນເດີ. ນີ້ ໂອເຄ ໄດ້ແລ້ວ ອ່ະ ເນາະ ເກັບໄວ້ເດີ. ໂດຍ ເອົາໄວ້ເຕີມນ້ຳມັນນ້ຳໝູ່ເນາະ. ໂດຍ. ເຕີມອາທິດໜຶ່ງເທົ່າໃດເກາະ? ທີລະ 140,000 150,000 ບາງເທື່ອ. ໄດ້ສອງທິດຊະນີ້ເນາະ. ໂດຍ. ເຕີມນ້ຳໝູ່ ຊຸດກ່ອນນັ້ນ 120,000 ອັນນີ້ມັນຂຶ້ນແລ້ວໄດ້ 150,000 ແລ້ວ ລິດອັນນັ້ນ 5 ລິດນັ້ນ 150,000. ແມ່ນ ແມ່ນ ນ້ຳມັນແພງ. ແພງອີ່ຫຼີລູກເອີຍ. ໄປຮຽນນີ້ຢູ່ເມືອງຈັນພຸ້ນບໍ່? ໂດຍ. ໂອ້ ເມືອງຈັນ ຜູ້ໄກເຕີບເດ້ເນາະ. ໄກ. ຂີ່ຕາໄປລະມັດລະວັງເດີ. ໂດຍ. ບໍ່ເຫັນບໍ່ ອ້າຍເຈົ້າລົດລົ້ມແລ້ວພີ່ນ້ອງເອີຍ ທາງບ່າວເຜິ້ງເນາະ. ຂັບໄດ້ລົດໝູ່ລູກເອີຍ ມັນຢູ່ ຕາມຫຼັງ. ພໍ່ແມ່ນະວ່າຢາກໄດ້ລົດ ເຂົາວ່າພາວໃຫ້ເພິ່ນຊ່ອຍ ອັນນັ້ນຜູ້ໃຫຍ່ໃຈດີເພິ່ນນັ້ນຊ່ອຍເຮົານຳກ່ອນ. ບໍ່ມີຫ້ອງນ້ຳ. ໄດ້ໄຟ. ຫ້ອງນ້ຳກໍປະມານອັນນ່າ ວ່າຈັນເຮັດມື້ນັ້ນພີ່ນ້ອງເອີຍເນາະ ປະມານອັນນ່າ 10,000 ກວ່າບາດເນາະ. ໂດຍ ສະເພາະຫ້ອງນ້ຳ ຄ່າສ້າງນີ້ 4 ລ້ານ ແລ້ວກະຊື້ອຸປະກົງອຸປະກອນປະມານໝື່ນປາຍ 16,000 17,000 ພຸ້ນແຫຼະ ຂະໜາດນ້ອຍ. ໂດຍ ເນາະ ພໍໃຊ້ໄດ້. ວ່າໄປຕັກນ້ຳກະພໍໄດ້ສຸກນ້ຳນັ້ນກະພໍແຫ້ງ ແມ່ນີ້ ກໍຈະຫາບນ້ຳໄວ້ເຄິ່ງຄຸກ. ຖ້າວ່າມີນ້ຳປະປານີ້ໄຄຢູ່ເນາະ. ໂດຍ ມັນບໍ່ແພງນ້ຳປະປາພີ່ນ້ອງເອີຍ ເຂົາ ແຕ່ວ່າບໍ່ຮອດເນາະພໍ່ເນາະ ແຖວນີ້ບໍ່ຮອດ. ແຖວບ້ານນ້ອງຫົວ ນ້ອງອັນນີ້ກໍບໍ່ຮອດ ຢ້ານມັນຮອດແຕ່ຢູ່ບ້ານເມືອງແສນນີ້. ໂດຍ ຮອດຢູ່ບ້ານນ້ອງວິ ບ້ານແກ້ງຈອງນີ້ຮອດຢູ່ຫັ້ນ. ເຫັນເຂົ້າໃຫ້ເພິ່ນໄດ້ຢູ່ຫັ້ນ. ເອົາ ພຸ້ນແຫຼະຈ້າພີ່ນ້ອງເອີຍເນາະ ມີແຕ່ພາວະນາໃຫ້ທາງພໍ່ກັບແມ່ເພິ່ນຢູ່ດີມີແຮງເນາະ. ໂດຍ ໃຫ້ເພິ່ນລ່ຳລວຍ ໃຫ້ມີໂຊກມີລາບ ຖືກເລກຖືກຫວຍ ໃຫ້ເພິ່ນຈັ່ງຊິຊ່ວຍເຈົ້າອີກເດີເນາະ. ໂດຍ ນີ້ແຫຼະ ອັນນີ້ກໍທັງໝົດທັງມວນນີ້ເນາະ ເປັນຂອງທາງພໍ່ກັບແມ່ຜູ້ທີ່ເພິ່ນເຮັດເຮືອນໃຫ້ເຈົ້ານີ້ແຫຼະເດີ. ໂດຍ ແມ່ສີສະຫວັນ ສຸລິຍາໄທເນາະ. ໂດຍ ຊື່ເພິ່ນ ແຕ່ວ່າຊື່ພໍ່ນັ້ນ ຊື່ພໍ່ນີ້ເພິ່ນບໍ່ບອກເນາະ. ໂດຍ ເພິ່ນໃຫ້ບອກແຕ່ຊື່ແມ່ພໍ່ເພິ່ນວ່າ ພີ່ນ້ອງເອີຍ. ໂດຍ ພຸ້ນແຫຼະເນາະ ພາກັນນົບມືຂຶ້ນເດີແມ່ພໍ່ເດີ. ອວຍໄຊອວຍພອນທີລະຄົນເດີ. ແມ່ຊິອວຍພອນກ່ອນກໍໄດ້ ຕົ້ນກ້າຊິອວຍພອນກ່ອນກໍໄດ້ ຫຼືວ່າພໍ່ຕູ້ຊິອວຍພອນເພິ່ນກ່ອນກໍໄດ້. ເອົາທີລະຄົນເດີ. ເອົາ ຂອບບຸນຂອບຄຸນທາງແມ່ສີສະຫວັນ ແລະ ທາງຄອບຄົວທາງແມ່ສີສະຫວັນຫຼາຍໆເດີ ແລະ ຂໍໃຫ້ສຸຂະພາບແຂງແຮງ ຂໍໃຫ້ອາຍຸຍືນຍາວ ຂໍຕະຫຼອດປອດໄພ ແລະ ຂໍໃຫ້ນອນໄດ້ເງິນໝື່ນເງິນລ້ານເດີ ແລະ ຂໍໃຫ້ພະເຈົ້າອວຍພອນໃຫ້ແມ່ສີສະຫວັນຖືກເລກເດີ ແລະ ຂໍຂອບໃຈທາງ ເບົາຈັນຫຼາຍໆ ໂດຍ ແລະ ຂໍໃຫ້ເບົາຈັນໄປທາງໃດກະຂໍໃຫ້ຕະຫຼອດປອດໄພເດີ. ສາທຸ ໂດຍ ສາທຸ. ເອົາ ແມ່ຕູ້ເວົ້າຫຍັງເຖິງອັນແມ່ເພິ່ນແດ່ເນາະ. ຂອບຄຸນແມ່ສີສະຫວັນຜູ້ທີ່ຊ່ອຍຫຼານຕົ້ນກ້າ ພໍ່ຕູ້ແມ່ຕູ້ ໃຫ້ເພິ່ນລ່ຳເພິ່ນລວຍ ໃຫ້ອາຍຸເພິ່ນຍາວນານ ໃຫ້ໝັ້ນຍືນ ໃຫ້ນອນຫຼັບໄດ້ເງິນໝື່ນ ຕື່ນໄດ້ເງິນລ້ານ ລູກເອີຍ ໃຫ້ລ່ຳໃຫ້ລວຍໝົດໝູ່ສູ່ຄົນໃນເຮືອນຊານບ້ານຊ່ອງ ມັນທັງລູກທັງຫຼານກໍດີ ໂດຍ ທັງຄອບຄົວເພິ່ນກໍດີ ໃຫ້ລ່ຳໃຫ້ລວຍ ໃຫ້ຢູ່ດີມີແຮງ ເຈັບຢ່າໃຫ້ໄດ້ ໄຂ້ຢ່າໃຫ້ມີ ໃຫ້ມີແຕ່ເງິນຄຳ ເຮັດອັນຄິດຈັ່ງໃດໄດ້ຈັ່ງນັ້ນ ເຮັດວຽກຫຍັງກໍໃຫ້ເງິນເດືອນຂຶ້ນແດ່ ໃຫ້ຫຼາຍກວ່ານັ້ນອີກ ເອີຍ ໄດ້ຍິ່ງໆຂຶ້ນໄປເນາະ. ໄດ້ຫຼາຍສ່ຳໃດກໍຫຼາຍຂຶ້ນກວ່າເກົ່າເນາະແມ່ເນາະ. ຫຼາຍຂຶ້ນກວ່າເກົ່າ ໃຫ້ມັນເຂົ້າເງິນຄຳເຂົ້າຢູ່ຄູ່ມື້ເຮືອນລູກນັ້ນຊະ. ໂດຍ ພີ່ນ້ອງເອີຍເນາະ ນີ້ແຫຼະ ອັນນີ້ກໍເກັບໄວ້ສູ່ກັນກິນເດີ. ເກັບໄວ້ສູ່ກັນກິນ ພີ່ນ້ອງເອີຍເນາະ. ທາງວ່າຈານກໍດີໃຈນຳຄອບຄົວຂອງອັນພໍ່ຕູ້ສີທົນເນາະ. ໂດຍ ແລ້ວກໍແມ່ຕູ້ຫຍັງເກາະ ເບົາ ຮະ ເບົາ ແມ່ຕູ້ເບົາ ເບົາຫຍ່ອງໆນີ້ພີ່ນ້ອງ ເບົານຳແຂ້ງນຳຂາ. ຕົ້ນກ້າເນາະ ແຕ່ກ່ອນນ້ອງເພິ່ນຊື່ແຫຼວ ພີ່ນ້ອງເອີຍ. ແມ່ນ ແຕ່ວ່າຫຼາຍຄູ່ຫຼາຍຄົນ ຫຼືວ່າທາງປ້າລຸງເພິ່ນໃຫ້ຊື່ຕົ້ນກ້າວ່າຊັ້ນເນາະ. ຜູ້ທີ່ເພິ່ນ ໂອ້ຍ ແມ່ວັນສຸທິເພັດ ເພິ່ນບອກວ່າຊື່ຕົ້ນກ້າເດີວ່າຊັ້ນເນາະ. ບຸນຂອບຄຸນເບົາຈັນ ຂອບໃຈເບົາຈັນຜູ້ແລ່ນເມື່ອຍ ລືມ. ນັ້ນແຫຼະພີ່ນ້ອງເອີຍເນາະ ທາງລູກກະແລ່ນ ຊິແລ່ນວຽກແລ່ນງານໃຫ້ກໍແລ່ນບໍ່ໄດ້ ຖ້າບໍ່ມີຜູ້ໃຫຍ່ໃຈດີເນາະ ຖ້າບໍ່ມີ ແມ່ນ ພໍ່ກັບແມ່ເພິ່ນຊື້ໃຫ້ເນາະ ທາງພວກເຮົາກະບໍ່ມີເງິນບໍ່ມີຄຳທີ່ຈະຊື້ມາໃຫ້ດອກເນາະ. ແມ່ນ ອັນນີ້ກໍຕ້ອງຂໍຂອບອົກຂອບໃຈເນາະ ພາກັນນົບມືຂຶ້ນເດີເນາະ. ຂອບໃຈທາງແມ່ສີສະຫວັນເດີເນາະ ກັບພໍ່ ພີ່ນ້ອງເອີຍເນາະ ໃຫ້ຊຸມເຈົ້າຢູ່ດີມີແຮງເນາະ ຂໍໃຫ້ເປັນທານທິບທານແກ້ວເດີເນາະ ທານໄປແລ້ວໃຫ້ໄຫຼຄືນຫາພໍ່ກັບແມ່ຄືເກົ່າ ທານມື້ເຊົ້າໃຫ້ໄຫຼເຂົ້າມື້ແລງເນາະ ທານໄປແລ້ວກໍຢ່າໃຫ້ວົກເປັນຫາດ ຢ່າໃຫ້ຂາດເປັນວັງ ເພິ່ນວ່າເນາະ. ຄິດສິ່ງໃດກໍໃຫ້ສົມດັ່ງໃຈປາດຖະໜາເດີແມ່ເດີ ຢູ່ດີມີແຮງເບິດສູ່ຄູ່ສູ່ຄົນເດີເນາະ ຜູ້ທີ່ເບິ່ງຊົມນຳເດີເນາະ ຢູ່ດີມີແຮງເບິດສູ່ຄູ່ສູ່ຄົນເນາະ. ຝາກນ້ອງຕົ້ນກ້າແດ່ ຕົ້ນກ້າເພິ່ນຊິໄປຮອດໃສ ຊິຮ່ຳຮຽນ ຊິໄປໜ້າເປັນຕຳຫຼວດໄດ້ຢູ່ບໍ່ພີ່ນ້ອງເນາະ ຈັກວ່າຊິໄປຈັບລາວບ່າວຊັ້ນບໍ່ຈັກເນາະ. ເອົາ ຢູ່ດີມີແຮງເດີແມ່ເດີ ພໍ່ເດີເນາະ ເອົາເກັບໄວ້ສູ່ກັນກິນເດີ. ໃຫ້ຢູ່ດີມີແຮງ ໄປທາງໃດກໍປອດໄພ ໃຫ້ໄດ້ເງິນໄດ້ຄຳລູກເອີຍ. ໂອ້ ສາທຸ ສາທຸ ພີ່ນ້ອງເອີຍ. ມື້ກ່ອນນີ້ກໍພໍ່ຕູ້ເພິ່ນ ໃຫ້ຖືກເລກຫຼາຍກວ່າ ຖືກເລກຫົກໂຕພຸ້ນ. ມື້ກ່ອນພໍ່ຕູ້ເພິ່ນກໍບອກວ່າພັນອັນນັ້ນອີກ ອອກອີກ ພີ່ນ້ອງເອີຍ ງູມື້ນະ. ໂອ້ ມາພັນ ມາເຮືອນພໍ່ຕູ້ແຕ່ລະເທື່ອນີ້ ເລກງູມັກອອກເນາະ. ໂອ້ ໂອ້ ຄັນວ່າ ແຕ່ວ່າອອກຫວຽດມື້ນັ້ນພີ່ນ້ອງເອີຍ ອອກອັນນ່າຮາໂນ້ຍເນາະ. ອໍ ອອກເລກຫວຽດ ອອກເລກງູ ປັດຈຸບັນນີ້ອັນອອກເລກອັນ ເລກໜູ. ໂອ້ ເນາະ ເລກໜູ. ເອົາໄວ້ ເອົາອັນໄມ້ຂຶ້ນລະບ່າວກ່ອນ ລະບ່າວຊິຫາທາງອອກກ່ອນ ເຂົ້າມາໄດ້ອອກບໍ່ໄດ້ໄດ້ລົດບາດນີ້ພີ່ນ້ອງເອີຍເນາະ. ໝຸ່ນເຂົ້າມາເມື່ອກີ້ນີ້ ນີ້ ເພາະວ່າບໍ່ຢາກໃຫ້ອັນນ່າ ນ້ອງໆເພິ່ນຂົນໄກ ຖອຍມາພີ້ດູ ດຽວເຮົາຊິນັ້ນດອກ ດຽວຊິຫາທາງອອກກ່ອນ ພີ່ນ້ອງເອີຍ ເບິ່ງກ່ອນ ເກັບໄວ້ເດີລູກເດີ. ເຢັນເນາະ ຕາລ່າງລາວເຢັນເດ້ພີ່ນ້ອງເອີຍ. ເຢັນໆ ເຮືອນລາວເຢັນເນາະ ເພາະວ່າເຮືອນ ນີ້ຕົ້ນໄມ້ຕົ້ນຕອກເນາະ ຂາດແຕ່ນ້ຳລາວວ່າ ພີ່ນ້ອງເອີຍ ຢາກໄດ້ນ້ຳເນາະ ນ້ຳກໍ ໂອ້ຍ ພີ່ນ້ອງເອີຍ ແພງຂະໜາດເນາະ ຄັນມັນລ້ານ 4 ລ້ານ 5 ລ້ານນີ້ກໍຍັງພໍໄຄຢູ່ດອກເນາະ ອັນນີ້ 20 ລ້ານພຸ້ນເດ້ພີ່ນ້ອງເອີຍເນາະ. ປາດໂທ້ ລຳບາກວ່າຊັ້ນຊະ. ຈັ່ງໃດກໍຕິດຕາມເບິ່ງຊົມເນາະພີ່ນ້ອງເນາະ ຄ່ອຍເປັນຄ່ອຍໄປເນາະ ຊ່ອຍເຮືອນໝົງພັກອາໄສສ່ຳນີ້ກໍຖືວ່າໂຊກດີສົມຄວນແລ້ວພີ່ນ້ອງເອີຍເນາະ. ກໍໃຫ້ພໍ່ຕູ້ແມ່ຕູ້ເພິ່ນຊ່ອຍເຫຼືອຕົວເອງໄປນຳພີ່ນ້ອງເອີຍເນາະ. ເມືອປ້າເດີພໍ່ຕູ້ເດີ. ດຽວມື້ໜ້າມື້ໃນຊິມາດິນນຳໃໝ່ເດີ. ເອົາ ສະບາຍດີ ສະບາຍດີ. ເດີ ໄປຕາມທາງກໍໃຫ້ເກັບເງິນເກັບຄຳແດ່. ໂອ້ຍ ຫຼາຍໆ ໂທຫາດຽວເບິ່ງຢູ່ໃດ໋. ຂີ່ລົດຂີ່ລາງໄປກໍດຽວເບິ່ງຢູ່ ບໍ່ເຫັນຈັກເທື່ອ. ຜູ້ໃດເພິ່ນກໍອັນຮ່ຳໄຫ້ໃຜກໍເນາະ ໃຜກໍລະວັງເງິນໃຜເງິນມັນ. ໂດຍ ຍາກເດ້ເພິ່ນຊິເຮັດເຮຍ ອອກໄປປ່າພຸ້ນ. ຊິໄປສາທຸຂໍໂທດ ໄປຖ່າຍໜັກຖ່າຍເບົາກໍງົງໄປ. ມັນມືດເນາະແຖວນີ້ເນາະ ຄືວ່າແລ້ວມັນຢູ່ຊົງໝູ່ເດ້ພີ່ນ້ອງ ຢູ່ໄກໝູ່ ມັນກໍມືດແດ່ເນາະ. ເດືອນແຈ້ງໃຫ້ຢູ່ ອັນນີ້ມືດມົວເລີຍພີ່ນ້ອງເອີຍເນາະ. ເອົ້າ ຈັ່ງໃດກໍຈັ່ງວ່າກັນເດີພໍ່ຕູ້ເດີ. ເອົາ ເມືອປ້າກ່ອນພີ່ນ້ອງເອີຍ.